ສະບາຍດີພີ່ນ້ອງ ສະບາຍດີ. ມື້ນີ້ຕອນເຊົ້າມື້ນີ້ ບ່າວຮັກຊິພາພີ່ນ້ອງມາເບິ່ງຜົນງານທີ່ບ່າວຮັກເຄີຍປູກໄວ້ໄລຍະ 3-4 ເດືອນຜ່ານມາເນາະ. ມີຫຍັງແດ່ ກໍໄປຕິດຕາມກັນເລີຍ. ອັນນີ້ກໍຄືຫົວສີໄຄເນາະ ບ່າວຮັກຕັດມາເມື່ອກີ້ນີ້ ເປັນຊຸມນ້ອຍໆ ກຳລັງອອກມາ. ອັນນີ້ກໍຄືສວນສາລີເດ້ ນີ້ໝາກອຶ ໝາກອຶ ໝາກໜັບ ມີໝາກອຶ ມີໝາກໜັບ ມີສວນຜັກ. ບ່າວຮັກປູກມາຫົວສີໄຄນະ ນີ້ຫົວສີໄຄ ລຽນກັນສັບລາບລະຈົນສຸດກຳແພງນະ. ຜັກບົ້ງ ແລ້ວກໍມີສວນຜັກ ແກ່ນຜັກເນາະ ມັນຈະເປັນອັນນີ້. ອັນນີ້ແມ່ນໝາກບົວຫິມະເດີພີ່ນ້ອງເດີ ບົວຫິມະເນາະ. ນີ້ ຕົ້ນໝາກເຜັດກໍເປັນໝາກແລ້ວ ເລີ່ມໄດ້ຜົນແລ້ວພີ່ນ້ອງ. ອັນນີ້ຫົວຂ່າ ຊຸມຂ່າເນາະ ແລ້ວກໍມີຜັກຫອມ ຫົວສີໄຄ. ນີ້ຜັກນາງເລີດ ຜັກນາງເລີດ ຜັກນາງເລີດກໍກຳລັງຂະຫຍາຍຕົວພີ່ນ້ອງ. ບັດນີ້ບ່າວຮັກອາດຈະນຳພາພີ່ນ້ອງໄປວິທີການຫັກຫົວສີໄຄບັດນີ້ເນາະ. ໝາກໜັບນີ້ກໍເປັນຫຼາຍເທື່ອແລ້ວເນາະ ແຕ່ວ່າບ່າວຮັກຍັງບໍ່ໄດ້ກິນ. ກໍມີພີ່ນ້ອງເຮົາຢູ່ແຖວຫ້ອງການນັ້ນແຫຼະເນາະ ບາງຄົນກໍເອົາໄປກິນ ມັນກໍເປັນ ບໍ່ໄດ້ເປັນຫຼາຍດອກພີ່ນ້ອງ. ນີ້ ອັນນີ້ກໍກຳລັງເຈາະເຂົ້າມານີ້ລະ ຍອດໝາກໜັບກໍກຳລັງຂະຫຍາຍຕົວອອກມາ. ນີ້ ງາມ ຍອດໝາກໜັບ ຍອດໝາກອຶ ກ່ຽວກັນໄປເລີຍ. ອັນນີ້ຈະເປັນອັນກະເສດພື້ນບ້ານເຮົາເນາະ ແບບແກ້ໄຂຄວາມທຸກຈົນພີ່ນ້ອງ. ຜູ້ໃດມີດິນມີດອນອ້ອມເຮືອນອ້ອມຂ້າງ ເຮົາກໍອະນາໄມ ດີກວ່າຈະເອົາຕົ້ນຫຍ້າປົງຂຶ້ນເນາະ ເຮົາເອົາຕົ້ນພືດທີ່ເຮົາສາມາດກິນໄດ້ ເອົາລົງມາກໍໄດ້ເນາະພີ່ນ້ອງເນາະ. ສຳລັບຜູ້ທີ່ມີເນື້ອທີ່ກວ້າງກໍເຮັດເປັນອາຊີບທັງກິນ ແລະ ທັງຂາຍ ເພາະວ່າຍາມນີ້ເຮົາໄປຕະຫຼາດອັນໃດກໍແພງໄປໝົດເນາະ. ຈັ່ງຊັ້ນເຮົາຕ້ອງໄດ້ຫັນເຂົ້າສູ່ກຸ້ມຕົນເອງ ເພິ່ງຕົນເອງພີ່ນ້ອງເນາະ ເພາະວ່າຄົນລາວເຮົາກໍອຸດົມສົມບູນຢູ່ແລ້ວ ມີດິນດອນຕອນຫຍ້າເປັນຂອງຕົວເອງ ເຮົາສາມາດເຮັດຫຍັງໄດ້ເນາະ. ບໍ່ຄືກັບຕ່າງປະເທດ ເພິ່ນເຂົາເຈົ້າກໍຍັງເຂົ້າມາເຊົ່າຢູ່ບ້ານເຮົາເຮັດໄດ້ຫັ້ນນະ. ຈັ່ງຊັ້ນເຮົາມີເຮົາກໍເຮັດ ຜູ້ໃດບໍ່ມີດິນກວ້າງ ມີອ້ອມເຮືອນບໍ ຫຼືວ່າຄົນໂສດທີ່ຢູ່ຫ້ອງລາຫ້ອງການ ເງິນເດືອນເຮົາກໍບໍ່ໄດ້ມີຫຼາຍຫັ້ນນະເນາະ ໃຊ້ຄ່ານ້ຳຄ່າໄຟ ໃຊ້ນ້ຳມູກນ້ຳມັນລົດ ແລ້ວໄປລາໄປການກໍບໍ່ພໍ ຈັ່ງຊີ້ ເຮົາກໍໄດ້ແນວນີ້ແຫຼະ ເພື່ອແກ້ໄຂເນາະ ສູ້ຈົນລໍຖ້າສົ່ງເງິນເດືອນຊິອອກມາ. ນີ້ ບ່າວຮັກ ອັນນີ້ກໍໄດ້ຫັກເມື່ອກີ້ນີ້ ແຕ່ຍັງບໍ່ພໍເນາະ ບ່າວຮັກຍັງຈະຫັກອີກ ຫົວສີໄຄ. ເອົາ ວິທີການຕັດຫົວສີໄຄ ເອົາໄປເລີຍ ເພື່ອຕັດເຮັດແນວໃດ ຊຸມມັນຈຶ່ງບໍ່ຕາຍເນາະ ຊຸມບໍ່ຕາຍ ແລະ ເຮັດແນວໃດໃຫ້ມັນຂະຫຍາຍຕົວໄປອີກຫັ້ນນະເນາະ ຊຸມໃຫຍ່ໆ. ບັດນີ້ບ່າວຮັກຕັດແລ້ວ ຈະເລີ່ມເອົາຊຸມນີ້ມາບັດນີ້ ຈະເລີ່ມເອົາຊຸມນີ້ມາເລີຍ. ນີ້ ວິທີເຮົາຈະເບິ່ງວ່າຊຸມຫົວສີໄຄມັນຈະງາມຄືແນວນີ້ເນາະ ເວລາເຮົາຈະບີໆມາແນວນີ້ເນາະ ນີ້ ບີແນວນີ້ ມີດເຮົາກໍຄ່ອຍຕັດພົ້ນຫົວມາຫັ້ນເນາະ ນີ້ ມັນຈະເປັນແນວນີ້ ຈະງາມໆ ໄດ້ຫົວງາມໆເນາະ ນີ້ ບີອີກ. ຖ້າເຮົາບໍ່ມີມີດ ເຮົາຈະເອົາມືຫັກກໍໄດ້ເນາະ ຫັກແຕ່ມັນຈະໄດ້ຢູ່ ແຕ່ມັນຈະບໍ່ງາມເນາະ ຫຼືວ່າເຮັດໃຫ້ກໍອື່ນ ຊຸມອື່ນຫັ້ນມັນຈະມາດ ຫຼືວ່າຈະຫັກໄປນຳ ແລ້ວຈະເຮັດໃຫ້ຊຸມຫົວສີໄຄເຮົານີ້ບໍ່ງາມເນາະ ແລ້ວກໍຈະເຮັດໃຫ້ຊຸມຫົວສີໄຄນີ້ຕາຍໄວພີ່ນ້ອງ. ອັນນັ້ນອັນທີໜຶ່ງ. ອັນທີສອງມາ ເວລາເຮົາຫັກແລ້ວ ເຮົາກໍໄດ້ທູນດິນມາຖົມຫົວສີໄຄ ເພື່ອໃຫ້ມັນຂະຫຍາຍຕົວອີກເນາະ. ອັນນີ້ແມ່ນວິທີການໃຊ້ຊີວິດປະຈຳວັນ ເພື່ອເອົາເພິ່ງຕົວເອງ ກຸ້ມຕົວເອງເນາະ ພີ່ນ້ອງເນາະ. ໂອເຄ ມື້ນີ້ບ່າວຮັກກໍມີຄລິບພຽງສ່ຳນີ້ ວິທີການຫັກຫົວສີໄຄກໍຄືນັ້ນລະເນາະ. ອັນນີ້ກໍປະມານ 1 ກິໂລແລ້ວພີ່ນ້ອງ. ຕອນນີ້ຫົວສີໄຄຢູ່ບ້ານເຮົາ 1 ກິໂລກໍ 35,000 ກີບເນາະ. ໂອເຄ ບາຍບາຍ. ຕິດຕໍ່ອີກຄລິບໜ້າເດີ ກົດໄລກົດແຊໃຫ້ແດ່ ເພື່ອເປັນກຳລັງໃຈຈະເຮັດຄລິບອີກຕໍ່ໄປພີ່ນ້ອງ.